12 ຕໍ່ເນາະ ທ່ານເອີ້ນວ່າ ເປັນຫຍ້າຕອນປາຍເງົາຂອງວັດຖຸສິ່ງຂອງທີ່ສ້າງປົວຕອນເຊົ້າ ແລະ ຕອນແລງ. ອັນນີ້ເຮົາມາສັງເກດເນາະ ນີ້ແມ່ນໜ້າດິນ ນີ້ແມ່ນຕາເວັນ ຕາເວັນໃນຕອນເຊົ້າ ນີ້ແມ່ນຕາເວັນໃນຕອນບ່າຍເນາະ. ນີ້ແມ່ນຕາເວັນໃນຕອນແລງ. ສົມມຸດມີວັດຖຸຢູ່ນີ້ເນາະ ຕອນເຊົ້າແມ່ນແສງຕາເວັນຈະຜ່ານແຕ່ບ່ອນນີ້ໄປ ບ່ອນນີ້ຈະມີເງົາຢູ່ບ່ອນນີ້. ຕອນບ່າຍເນາະ ແສງຕາເວັນຈະຕັ້ງສາກກັບວັດຖຸ ຈະເກີດມີເງົາຢູ່ບ່ອນນີ້. ຕອນແລງແສງຕາເວັນຈະຜ່ານແຕ່ບ່ອນນີ້ ຈະເກີດມີເງົາ. ທາງການແກ້ຂໍ້ທີ 2 ໝົດພຽງເທົ່ານີ້.